ນັບຫ້າເນາະ ອາຈານຈະຣີເຊັດແອັກທິວິຕີໃໝ່ ແລ້ວໃຫ້ເບິ່ງນຳອາຈານເດີ. ແລັບ 5 ນີ້ຕໍ່ສາຍກ່ອນທຳອິດເນາະ ຕໍ່ໃສ່ຟາສອິນເຕີເນັດ ໜຶ່ງ ສອງ ສາມ ໃສ່ຕົວໃດກໍໄດ້. ຫຼັງຈາກນັ້ນເຂົ້າໄປຄອມພິວເຕີເນາະ ໄປເດັສທັອບ ໄປ IP DHCP ຖືວ່າແລ້ວເນາະ. ຕໍ່ໄປໄປຄອນຟິກເຣົາເຕີເນາະ ເຂົ້າໄປຄອນຟິກເລີຍ ບໍ່ເຂົ້າຜ່ານບຣາວເຊີກໍໄດ້ ບໍ່ຕິກໃສ່ຫົວກໍໄດ້ ເພາະມັນເປັນໂປຣແກຣມ. ຕົວນີ້ນີ້ເຮົາສາມາດໃສ່ເປັນ A Company ຊື່ຂອງມັນເນາະ ໃສ່ຊື່ມັນກ່ອນກໍໄດ້ ແລ້ວກົດເຊບ. ແອັດມິນິສເຕຣເຊິນເນາະ ໃຫ້ໃສ່ເປັນຊິສໂກ້ ແລ້ວກໍຄອນເຟີມຊິສໂກ້ເນາະ. ຕໍ່ໄປແມ່ນບ່ອນໄວເລັສເຊັດອັບເນາະ ບ່ອນນີ້ໃຫ້ເປັນສະຕາຕິກ ແລ້ວໄປພິມ IP ໃສ່ 192.168.20.1 255.255 255 ເກດເວ 192.168.20.10. ຫຍັບລົງມາໃນນີ້ໃຫ້ໃສ່ເປັນເລກ 50 ແຕ່ຕ້ອງໄດ້ໄປອ່ານເບິ່ງແດ່ ເຊບ. ສຸດທ້າຍກໍຄືມາປ່ຽນຕົວນີ້ WRS1 ສ່ຳນີ້ໄດ້ 100% ເນາະ.